າໄກ່ຢູ່ພູວຽງເດີທຸກຄົນ. ເປັນຮ້ານໄກ່ທີ່ວ່າເປີດມາຫຼາຍສິບປີແລ້ວ ແລ້ວກໍດົນແລ້ວນະ ເປັນຂາໄກ່ທີ່ຖືວ່າແຊບທີ່ສຸດແຫຼະໃນວຽງຈັນ ເພາະວ່າເພິ່ນເປັນຮ້ານເກົ່າ ຮ້ານແກ່ ຮ້ານດັງ. ຄົນນະຄອນຫຼວງເນຍ ຖ້າບອກວ່າຮ້ານໄກ່ພູວຽງຢູ່ໃສເນຍ ເຂົາຈະຮູ້ເບິດເລີຍທຸກຄົນ ຖ້າແມ່ນຄົນນະຄອນຫຼວງເດີທຸກຄົນ ເພາະວ່າມັນເປີດມາດົນຫຼາຍແລ້ວ. ນ້ອງຈຳໄດ້ ນ້ອງເຄີຍກິນຕັ້ງແຕ່ຂາໜຶ່ງອັນ 6,000 7,000 ກີບພຸ້ນນະ ແຕ່ດຽວນີ້ປະມານສິບປາຍພັນແລ້ວຂາໜຶ່ງ ມັນກໍຂຶ້ນແລ້ວເນາະ ມັນຫຼາຍປີແລ້ວ. ດຽວນ້ອງຊິພາໄປເບິ່ງເດີວ່າທຸກຄົນວ່າຍັງຊິແຊບຄືເກົ່າບໍ່ ນ້ອງກໍບໍ່ໄດ້ໄປກິນດົນແລ້ວ. ຊິພາທຸກຄົນໄປເບິ່ງເດີ. ເຮົາກໍມາຕາມເສັ້ນທາງນີ້ເລີຍ ຢູ່ໃຈກາງນະຄອນຫຼວງເລີຍ. ເສັ້ນທາງທາງທີ່ໄປແຄມຂອງ ມັນກໍຈະໄປຫ້າງພລາຊາ. ຕິດນັ້ນໄປບໍ່? ຢູ່ໃນຕົວເມືອງເລີຍເດີທຸກຄົນ. ກະເບິ່ງບັນຍາກາດໄປນຳເດີທຸກຄົນເດີເນາະ ເປັນພາບທີ່ໄປນຳ ແລ້ວກະທຸກຄົນກະເບິ່ງບັນຍາກາດ ເບິ່ງຄົນລາວໄປນຳເດີ ບາງຄົນ ຄົນລາວຢູ່ຕ່າງແຂວງ. ມື້ນີ້ເປັນວັນເສົາເດີທຸກຄົນ ລົດກະຍັງບໍ່ຢາກຫຼາຍປານໃດ ເພາະວ່າສວຍແລ້ວ ກະເປັນວັນເສົານະ ລົດກະຈະເປັນໂລ່ງໆ. ຖ້າເປັນວັນປົກກະຕິນີ້ ໂອ້ ທຸກຄົນເອີຍ ໄປບໍ່ໄດ້ເລີຍ ຕິດລົດຫຼາຍ ຂອງທາງ ທາງບໍ່ພໍລົດ. ມັນກໍຈະເປັນຊັນໆນີ້ເດີທຸກຄົນເດີ ເພາະວ່ານ້ອງຈັບເອົາ ບໍ່ໄດ້ໃຊ້ຂາຕັ້ງກ້ອງ ຊັນໄປນີ້ເດີທຸກຄົນເດີ ເບິ່ງກັນເດີ ຟ້າວລຳຄານກັນເດີທຸກຄົນເດີ. ອັນນີ້ທາງລັດ ໄປທາງຕົງນັ້ນກໍໄດ້ ແຕ່ວ່າເຮົາຈະໄປທາງລັດ ທາງລັດນີ້ກໍຈະໃກ້ກວ່າໜ້ອຍ. ເພິ່ນຈະເປີດປະມານ ນ້ອງກໍບໍ່ແນ່ໃຈ ດຽວນີ້ປະມານ 9 ໂມງເຄິ່ງແລ້ວ ຈະເປີດ 9 ໂມງເຄິ່ງ 10 ໂມງນີ້ແຫຼະ ຕອນເຊົ້າ ວ່ານ້ອງກໍບໍ່ໄດ້ໄປກິນດົນແລ້ວ ບໍ່ແນ່ໃຈວ່າເພິ່ນເປີດຈັກໂມງ ປະມານ 9 ໂມງເຄິ່ງຂຶ້ນໄປ. ໃກ້ຊິຮອດແລ້ວທຸກຄົນ. ປະມານ 10 ໂມງໃຫ້ທຸກຄົນເຜື່ອໄວ້ໂລດນີ້ນະ. ຖ້າໃຜຊິມາກິນລະ 10 ໂມງເຊົ້າລະມາເລີຍເດີທຸກຄົນເດີ. ນີ້ເດີ ຮ້ານເພິ່ນກໍຈະປະມານນີ້ ຊື່ຮ້ານເພິ່ນ ຮ້ານຂາໄກ່ພູວຽງ ຊື່ຂາໄກ່ເນາະ. ຕອນເລີກໂຮງຮຽນແບບວັນທຳມະດານະ ກໍຈະຂາຍຕຳພ້ອມເດີທຸກຄົນ ຄົນຈະຫຼາຍແຮງ. ຕົວນີ້ຢູ່ ນີ້ປະເພດຕຳເພິ່ນແຍກໃຫ້ຢ່າງດີ ນ້ຳຕຳໄປຕຳເອົາເອງຢູ່ເຮືອນ. ເປັນລາຄາໄກ່ເນາະທຸກຄົນ ລາຄາໄກ່ທອດ ໃຫຍ່ 20 ນ້ອຍ 20 ມັນ 15. ອັນນີ້ແມ່ນຂານ້ອຍບໍ່ເພິ່ນ? ຂາໃຫຍ່ ຂາໃຫຍ່ຫວາ? ຂາໃຫຍ່. ເອົາຕຳໃຫ້ເອື້ອຍແດ່ ຕຳເຂົ້າປຸ້ນເດີ ຕ້ອງເຮັດສົ້ມໆ ມັນແຊບເດີ. ນີ້ຂາໃຫຍ່ 23 ພັນ ນັ້ນກໍຕຳ ກ້ອງໄວ້ 10 ຕຳບັກຫຸ່ງ 20 ເນາະ ຕຳເຂົ້າປຸ້ນກໍ 20 ນ້ຳກໍ 10 ພັນ ນ້ຳດື່ມ 6 ທຸກຄົນ ມາກິນ. ນີ້ເກືອ ກ້ອງບໍ່ເຊັດກ້ອງ ໃສ່ເກືອ ເກືອ ມີຊອສ ຊອສພິກ ຊອສ ພິກ ຈິ້ມຊິມ ແລ້ວກະຊອສໝາກເລັ່ງ ແລ້ວກະເກືອ ຊອສພິກ ຊອສເລັ່ງ ແລ້ວກະເກືອ ຊິມ. ກອບແຊບ ແຊບຄືເກົ່າ ແຊບຄືເກົ່າ. ຫຍ້ຳມັນແລ້ວ ແລ້ວຂໍກິນກ່ອນທຸກຄົນ. ນີ້ເພິ່ນກໍມີເປັບຊີ ນ້ຳດື່ມຂາຍ ແຕ່ວ່ານ້ຳຟຣີກໍມີທຸກຄົນ ນ້ຳບໍລິການຕົວເອງ ຄືນ້ຳ. ນ້ຳຍັງບໍ່ມີຕິ ນ້ຳກ່ອນ. ແລ້ວລະທຸກຄົນ ຕຳແລ້ວແລ້ວ. ແຊບມາກ ຕຳແຕ່ເຊົ້າເລີຍ 10 ໂມງ. ແຊບທຸກຄົນ ເພິ່ນມີຕຳໝາກຫຸ່ງກັບຕຳເຂົ້າປຸ້ນ. ເອີ ບອກແລ້ວຕາມປ້າຍ ຕຳຫຸ່ງ ຕຳເຂົ້າປຸ້ນ ເປັນໃດ? ແຊບ ແຊບ ແຊບທຸກຄົນ ເອົາປຽກມາຊີມເບິ່ງ ເບິ່ງ ປາແດກເນາະ ແຊບ ຕຳເຂົ້າປຸ້ນ ທີ່ມັນກິນໄກ່ທອດກັບຕຳແຊບໃນຮ້ານ ໂຄດແຊບເລີຍທຸກຄົນ. ເດີທຸກຄົນເດີ ກິນນຳກັນ ແຊບ ແຊບພີ່ນ້ອງ. ວ້າຍ ກິນກ່ອນ ທຸກຄົນ ກິນໝົດແລ້ວຮຽບຮ້ອຍແລ້ວ ແຊບຫຼາຍ ໄກ່ກັບຕຳກ້ຽງເລີຍ ໂຄດເຜັດເລີຍ ຕຳນີ້ໂຄດເຜັດເລີຍ. ມີແຕ່ໝາກເຜັດ. ທຸກຄົນເດີ ຂໍຈົບຄລິບພຽງເທົ່ານີ້ກ່ອນ ຝາກກົດໄລ້ ກົດແຊ ກົດຕິດຕາມ ກົດກະດິ່ງ ເພື່ອແຈ້ງເຕືອນຄລິບໃໝ່ໆ ເພື່ອເປັນກຳລັງໃຈນ້ອງແມ່ນ້ອຍເດີທຸກຄົນເດີ. ບາຍບາຍທຸກຄົນ ຄລິບໜ້າເຈີກັນໃໝ່.